ຽງແຖວເນາະ ພີ່ນ້ອງ. ໂອ້ FC ເບິດ. ສະບາຍດີເດີພີ່ນ້ອງ ທຸກຄົນ ເປັນຝັ່ງລາວ ຫຼືຝັ່ງໄທ ຫຼືຕ່າງປະເທດ ສາວໄລກໍຂໍກາບສະບາຍດີເບິດທຸກຄົນເນາະ. ໂດຍກ່ອນອື່ນສາວໄລຝາກເດີພີ່ນ້ອງເນາະ ຝາກກົດຕິດຕາມສາວໄລເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ໂດຍທາງສາວໄລກໍຂອບໃຈເດີທີ່ບໍ່ຂ້າມໂຄສະນາເນາະ. ໂດຍທາງສາວໄລກໍຊິໄດ້ຖ່າຍບັນຍາກາດທາງໃນວັດໃຫ້ພີ່ນ້ອງໄດ້ເບິ່ງອີກກ່ອນເນາະ ເພາະວ່າທາງໂຮງທານແຕ່ລະໂຮງທານເພິ່ນກໍຊິໄດ້ແຈກແຕ່ລະຢ່າງກໍບໍ່ຄືກັນ ພີ່ນ້ອງເອີຍເນາະ. ກໍທັງທີມງານບ່າວແສນແດ່ເນາະ ພີ່ນ້ອງເນາະ ກໍຫຼາຍຜູ້ຫຼາຍຄົນເນາະ ທີ່ມາເຮັດໂຮງທານເນາະ ພີ່ນ້ອງເອີຍ. ກໍຕອນນີ້ກໍກຳລັງຊິເລີ່ມແຫ່ບົດແຫ່ບວດບໍ່ນີ້ເນາະ ຫຼືວ່າແນວໃດເດ້ເນາະ ທາງເພິ່ນເຮັດຈັ່ງໃດເນາະ ພີ່ນ້ອງເນາະ. ແລ້ວກໍມີໝໍລຳເລື່ອງພ້ອມ ພີ່ນ້ອງເອີຍເນາະ ກໍທາງເພິ່ນກໍຊິໄດ້ເອົາໝໍລຳເລື່ອງມາໃຫ້ທາງພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ແຕ່ທາງສາວໄລກໍຍັງບໍ່ເຄີຍຟັງຈັກເທື່ອດອກ ພີ່ນ້ອງ ໝໍລຳເລື່ອງເນາະ ກໍຄືລິເກເນາະ ເພິ່ນເວົ້າເນາະ. ເພິ່ນກໍຕຽມຂັນໃສ່ເຂົ້າສອກເຂົ້າສານທີ່ຊິມາແຫ່ບົດແຫ່ບວດເນາະ. ຕອນນີ້ກໍບ່າຍໂມງໜຶ່ງເນາະ ບ່າຍໂມງໜຶ່ງເພິ່ນກໍຊິຕຽມແຫ່ບົດແຫ່ບວດເນາະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍເລີຍຕ້ອງຢຸດກ່ອນວ່າເນາະ ຢຸດກ່ອນທີ່ແຈກຂອງທານ ຫຼືວ່າແຈກຕົ້ມຂະໜົມຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ກໍຍັງເຫຼືອຫຼາຍຢູ່ ພີ່ນ້ອງເອີຍ ທາງເພິ່ນກໍເນາະ. ທາງສາວໄລຊິຖ່າຍບັນຍາກາດທາງນີ້ໃຫ້ພີ່ນ້ອງເບິ່ງກ່ອນເດີເນາະ. ດຽວລະທາງເຮົາແຈກເພິ່ນ ເພິ່ນກໍເນາະ ເຂົາວ່າມີກອງບຸນເນາະ ພີ່ນ້ອງ ກອງບຸນກໍບໍ່ຮູ້ວ່າຈັກກອງເດ້ເນາະ ເພິ່ນວ່າ ປາດໂທ້ ຫຼາຍຢູ່ພໍສົມຄວນໃຫ້ພີ່ນ້ອງ ກອງບຸນ. ຫຼັງຈາກທີ່ເພິ່ນແຫ່ບົດແຫ່ບວດແລ້ວ ແລ້ວເພິ່ນກໍຕ້ອງເອົາພະຂຶ້ນນັ່ງສະແນນ ແລ້ວກໍໄດ້ຫາມເນາະ ພີ່ນ້ອງເນາະ. ແລ້ວກໍຕ້ອງຖ້າໄປລຸ້ນໄປເບິ່ງພ້ອມກັນຕອນທີ່ເພິ່ນແຫ່ບົດແຫ່ບວດອີກທີໜຶ່ງເນາະ ພີ່ນ້ອງ. ໂອ້ ອັນນີ້ກໍຄືທີ່ໝໍລຳເລື່ອງເນາະ ເພິ່ນຮັບຫາພີ່ນ້ອງ ເພິ່ນມາຮອດທີ່ນີ້ເອງເນາະ. ອາຈານເພິ່ນກໍມີນ້ຳຫວານເນາະ ພີ່ນ້ອງ ມີນ້ຳຫວານ ແລ້ວກໍມີເຂົ້າຈີ່ໃສ່ນົມເນາະ ແລ້ວທາງທີມງານຂອງວ່າຈັນກັບຄອບຄົວຂອງເພິ່ນເນາະ ພີ່ນ້ອງ. ນີ້ກໍ ຕອນນີ້ເພິ່ນຊິງົດກ່ອນເນາະ ຕຽມມ້ຽນເນາະ ຕຽມປາດເຂົ້າຈີ່ໃສ່ນົມໃສ່ຫຍັງມ້ຽນ ແລ້ວກໍຊິລໍແຫ່ບົດແຫ່ບວດແລ້ວ ແລ້ວຈັ່ງຊິແຈກອີກທີໜຶ່ງເນາະ ພີ່ນ້ອງເນາະ ທາງທີມເພິ່ນເນາະ ພີ່ນ້ອງເນາະ. ໂອ້ ຄົນຫຼາຍໄປພີ່ນ້ອງ ມ່ວນເດີມື້ນີ້ເດີເນາະ. ເພິ່ນກໍຈັດໜັກຈັດເຕັມໃຫ້ພີ່ນ້ອງ ໂຄດໂອ້ຍຫຼໍ່ເນາະ. ໂອ້ ເພາະວ່າທາງເພິ່ນກໍຈັດໃຫຍ່ນະປີນີ້ເນາະ ເພາະວ່າເພິ່ນກໍ ອີກຢ່າງເພິ່ນກໍມີທັງຫຼາຍບ້ານຫຼາຍເມືອງມາໃຫ້ພີ່ນ້ອງເນາະ. ມີທັງທາງໄທ ແລ້ວກໍທັງຕ່າງປະເທດເນາະ ພີ່ນ້ອງເນາະ ມາຢູ່ປະມານ 50 ກວ່າຄົນເນາະ ທີ່ມາຈາກຕ່າງປະເທດເນາະ. ເພິ່ນກໍໄດ້ມາທ່ຽວຊົມໃນງານທາງລາວ ເພິ່ນວ່າຊິເປັນຈັ່ງໃດ ເພິ່ນວ່າເນາະ ກໍທາງໄທເພິ່ນມາເນາະ ພີ່ນ້ອງເນາະ. ຕອນນີ້ສາວໄລເດີນອອກມາຂ້າງນອກແລ້ວ ພີ່ນ້ອງເນາະ. ຂ້າງນອກກໍຮ້ານຄ້າຫຼາຍໆ ພີ່ນ້ອງ. ໂອ້ 20,000 ປີ ສາທຸ. ທາງສາວໄລຊິໄປທັກທາຍສະບາຍດີທາງບ່າວຍັນເພິ່ນກ່ອນເນາະ. ໂອເຄເນາະ ທາງບ່າວຍັນເພິ່ນກໍໄດ້ຂາຍຫຍັງເດ້ເນາະ. ໂດຍ ສະບາຍດີເດີບ່າວຍັນ. ໂອ້ຍ ສະບາຍດີພີ່ນ້ອງ. ໂດຍ ເຈົ້າຂາຍຫຍັງເນາະ ໄດ້ຂາຍຢູ່ບໍ່? ຂາຍເກັບມື້ນີ້ພີ່ນ້ອງເອີຍ. ໂດຍ ໂດຍ ກໍໄດ້ຂາຍດີຢູ່ ພໍໄດ້ຢູ່ເນາະ. ພໍໄດ້ຢູ່ ອີກຢ່າງກໍບຸນບ້ານໂຄກຄົນຫຼາຍເນາະ. ໂດຍ ໄປຂາຍດີໆເດີບ່າວຍັນເດີ. ໂດຍເນາະ ໂດຍເນາະ ທັງຮ້ານຄ້າຮ້ານຂາຍຫຼາຍເນາະ. ບ້ານໂຄກເຈົ້າ ບ້ານຫົວນ້ຳເປື້ອນເຮົາເນາະ ເຮົາເປັນວັດທະນາ 20,000 ປີ ສາທຸ. ໂດຍ ພໍໄດ້ຂາຍຢູ່ບໍ່? ໂດຍ ອີກຢ່າງກໍມີໂຮງທານເນາະ ກໍຄົນຕ້ອງກິນໂຮງທານຫຼາຍເນາະ. ໂດຍ ຄ່ອຍຂາຍດີເດີບ່າວແກ້ວເດີ. ເມືອງໄທເນາະ ເພິ່ນຊິມາຮອດ ຈສມ ຂອງເຮົາ. ເອົ້າ ໂອ້ ສະບາຍດີບ່າວຈິດເດີເນາະ. ຢາກກິນເຂົ້າ ຢາກກິນເຂົ້າ. ເຈົ້າທັນໄດ້ກິນເຂົ້າບໍ່? ຍັງ ຍັງ. ໂດຍ ເຈົ້າ ເຈົ້າມາແຕ່ໃສ ຈັ່ງບໍ່ທັນໄດ້ກິນເຂົ້າ? ກໍເຝົ້າຄອງນີ້ແຫຼະ ມາລອບໜຶ່ງແລ້ວ. ໂດຍ ເຝົ້າຄອງ ຄອງຫຍັງເນາະບາດນີ້? ແຕ່ວ່າຄືທາງຜູ້ໃຫຍ່ເພິ່ນຝາກມາແບບ ໂດຍ ຢາກ ບໍລິຈາກເນາະ. ໂດຍ ຂອງໂຮງທານ ໂຮງທານ. ແມ່ນໆ ໂດຍ ນັ້ນແຫຼະ ພຸ້ນແຫຼະ ເບິ່ງບັນຍາກາດນຳກັນເລີຍ. ໂດຍ ໃສຂອງເຈົ້າຢູ່ໃສ? ນີ້ໆ ບໍ່ມີດອກຂອງອັນນັ້ນ ບໍ່ຈິງ ມີແຕ່ວ່າຊ່ອຍໆກັນນີ້ແຫຼະເນາະ. ໂອ້ ຊ່ອຍກັນກັບບ່າວແສນ ບ່າວຕ້າເພິ່ນ. ເປັນນີ້ບໍ່? ໂດຍ ກໍຄືທາງໂຮງທານຂອງບ່າວຈິດກັບບ່າວແສນເນາະ ແມ່ພີ່ນ້ອງເນາະ ບ່າວແສນບ້ານເຮົາເນາະ. ທາງສາວໄລກໍເຂົ້າໄປຫາເພິ່ນກ່ອນເນາະ ເພາະວ່າເພິ່ນໄດ້ເອົານີ້ມາທາງໂຮງທານເນາະ ແມ່ພີ່ນ້ອງເນາະ. ໂອ້ ຄືມາຄົບທີມແທ້ເນາະ. ໂດຍ ສະບາຍດີເດີເນາະ. ໂດຍ ສະບາຍດີທັງບ່າວຈິດເນາະ. ໂດຍ ໂອ້ ຢູ່ຫຼາຍຄົນເນາະ ສະບາຍດີເບິດທຸກຄົນເດີເນາະ. ໂດຍ ສາວຈີນຄົນງາມ. ໂດຍ ເຮົາກໍເຫັນເຈົ້າຢູ່ນີ້ເນາະ ກໍເລີຍ ຕົວແລ້ວບໍ່ນີ້ນະ? ໂອ້ ໂດຍ ເອົ້າ ເຈົ້າເຮັດຈັ່ງຊັ້ນວ່າຈິດ ແນ່ເນາະ ຫຍອກເນາະ. ໂດຍ ເຈົ້າກໍຢ່າຫຍອກນັ້ນເນາະ. ໂດຍ ໂອ້ ໄມ້ຫຍັງຊະນີ້ນະ? ນີ້ໆໆ ອັນນີ້ໄມ້ໜີບເງິນເນາະ ໄມ້ໜີບເງິນບໍ່? ໂດຍ ທາງເຈົ້າໄດ້ຫຍັງເນາະ ມາໂຮງທານມື້ນີ້ ທາງບ່າວແສນ? ໂດຍ ແລ້ວກໍທາງບ່າວຕ້າເພິ່ນພ້ອມມີໝາກສົ້ມພ້ອມ. ໂອ້ ທາງບ່າວຕ້າບໍ່ຫະ? ໂດຍ ມີທາງບ່າວຕ້າເນາະ. ໂດຍ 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 ໂອ້ ເຂົ້າຜັດບໍ່? ໂອ້ ຂໍອະນຸຍາດເບິ່ງເດີເນາະ. ໂອ້ຍ ຢ້ານຂີ້ຝຸ່ນຈັບເນາະ. ໂດຍ ໂອ້ ພໍ່ແມ່ພີ່ນ້ອງເອີຍ ອັນນີ້ກະຄືເຂົ້າຜັດ. ໂດຍ ໂອ້ ເດ້ເນາະ ຕອນນີ້ກະທາງສາວໄລຊິໄປຫາທາງບ່າວຕ້າເພິ່ນກ່ອນເດີເນາະ. ອາຫານ ໂດຍ ອາຫານມື້ນີ້ຝາກທ້ອງນຳແດ່ເດີ. ໂດຍ ໂອ້ຍ ໂດຍ ຂອບມຸກຂອບໃຈເດີເນາະ. ໂດຍ ປ້າ ມັນກໍຢູ່ຕໍ່ໆກັນເລີຍເນາະ ພໍ່ແມ່ພີ່ນ້ອງເອີຍ ທາງທີມງານຂອງເພິ່ນເນາະ. ໂອ້ ສະບາຍດີ. ໂດຍ ສະບາຍດີທຸກຄົນເນາະ. ໂອເຄເນາະ ທາງບ່າວຕ້າເພິ່ນກໍໄດ້ໝາກສົ້ມມາຝາກທາງພໍ່ແມ່ພີ່ນ້ອງເບິດທຸກຄົນເນາະ ພໍ່ແມ່ພີ່ນ້ອງ. ໂດຍ ໂດຍ ໂດຍເນາະ ຫາກແຕ່ວ່າເຈົ້າຂອງທີ່ຊິແຈກນີ້ກໍຍັງບໍ່ເຫັນເນາະ ພໍ່ແມ່ພີ່ນ້ອງ ເພິ່ນໄປຫາລີ້ແລ້ວຕອນນີ້ເນາະ. ເພິ່ນບໍ່ຢູ່ເພິ່ນວ່າເນາະ ກໍມີແຕ່ພໍ່ແມ່ພີ່ນ້ອງເຮົານັ່ງລໍຢູ່ເນາະ ແມ່. ໂອ້ ສາວເສື້ອເຫຼືອງນະ ຄືນັ່ງງາມແທ້ນະ. ໂດຍ ສະບາຍດີເດີເນາະ. ໂດຍ ໂອ້ ໂອເຄເນາະ ຕອນນີ້ສາວໄລກໍໄດ້ຍ່າງມາຮອດເປັນທາງບ່າວຕ້າຊິລົງທານແລ້ວເນາະ ພີ່ນ້ອງເນາະ. ໂອ້ ສະບາຍດີເດີ ສະບາຍດີເນາະ. ໂອ້ ເຈົ້າໄດ້ຫຍັງເນາະມື້ນີ້ບ່າວຕ້າ? ໝາກກ້ຽງເນາະ. ຫິ້ວເບິ່ງຢູ່ຫາ ຈັກໝາກເຈົ້າເອົາມາຫາ? ຫຼາຍບໍ່ເຈົ້າເອົາມານະ? 100 ໂລເນາະ. 100 ໂລບໍ່? ໂດຍ ໂອ້ ຈັກເຂ່ງເນາະ? ສີ່ ສີ່ເຂ່ງເນາະ. ໂດຍ ບໍ່ຮູ້ວ່າໄດ້ຈັກຖົງ ເຮົາກໍໃຫ້ທາງສາວບຸນທຳເພິ່ນເປັນຜູ້ເຮັດ. ໂດຍ ສົມທົບນຳກັນນັ້ນແຫຼະ ສົມທົບນຳກັນເນາະ. ໂດຍ ໂອເຄ ແມ່ພີ່ນ້ອງ ໂດຍເນາະ. ໂດຍ ສະບາຍດີເນາະ. ໂດຍ ນີ້ເນາະ ຄົນໄທເນາະ ຈາກສາລະຄາມເນາະ ແມ່ພີ່ນ້ອງເນາະ ຂອງເພິ່ນມາແລ້ວເນາະ ກະຫາກະຮອດມື້ກີ້ນີ້ເນາະ. ໂອ້ ມາຫຼາຍຄົນຢູ່ ແມ່ພີ່ນ້ອງເອີຍ. ໂອ້ ປະມານ 50 ກວ່າຄົນເນາະ ແມ່ພີ່ນ້ອງເອີຍ. ປ້າເນາະ ໂດຍ ເພິ່ນມາຮອດແລ້ວເນາະ ເພິ່ນຈາກຝັ່ງໄທມາຢາມຝັ່ງລາວ ແມ່ພີ່ນ້ອງເອີຍເນາະ. ກະ ພິ່ນກໍເປັນເຈົ້າພາບທີ່ຈ້າງໝໍລຳເລື່ອງມານີ້ແຫຼະເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຫຼັງຈາກທີ່ທາງເພິ່ນໄດ້ແຫ່ບົດແຫ່ບວດແລ້ວ ເພິ່ນກໍຊິມາເອົາຂອງແຈກຈາກບ່ອນເຂົາເວົ້າແຊນເນາະ ພີ່ນ້ອງເນາະ. ໂອ້ ໂດຍ ໂດຍ ໂອ້ ກໍຢາກຢູ່ ແຕ່ບໍ່ມີຜູ້ຊ່ອຍຖືກ້ອງເນາະ ພີ່ນ້ອງເອີຍເນາະ. ເຕັມແລ້ວເນາະ. ໂດຍ ກະບໍ່ເປັນຫຍັງດອກເນາະ ນີ້ກະຊ່ອຍກັນຫຼາຍຄົນຢູ່ເນາະ. ໂດຍ ກະເພາະວ່າເຂົ້າໄປຫຼາຍກໍບໍ່ມີທາງເຂົ້າເດ້ເນາະ ກະໂດຍ ຊ່ອຍກັນຄົນເລັກຄົນນ້ອຍ ພີ່ນ້ອງເນາະ. ໂດຍເນາະ. ທາງນີ້ກໍທາງບ່ອນຕ້າແຈກໝາກສົ້ມເນາະ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ຄ່ອຍໆເດີ ພໍ່ແມ່ພີ່ນ້ອງເດີ ຄ່ອຍໆ ໃຈເຢັນເດີເນາະ. ໄລ່ຄູ່ຄົນ ໄລ່ຄູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໂອ້ ຂາຍດີເນາະ ຂາຍດີເນາະ ທາງນີ້ເນາະ. ໂດຍ ໂດຍ ໂອ້ ຂາຍໝາກສົ້ມ ພໍ່ແມ່ພີ່ນ້ອງເອີຍເນາະ ທາງນີ້ເນາະ. ໂອ້ ໄດ້ກິນຄູ່ຄົນເດີ ພໍ່ແມ່ພີ່ນ້ອງ ໃຈເຢັນໆ ໃຈເຢັນໆ. ໂດຍ ໂດຍ. ແຈກນ້ຳຫວານໃຫ້ພີ່ນ້ອງ. ໂອ້ ໂດຍ ໂດຍ ໂອ້ ທັງນາງເອກກໍແຊນໃຫ້ພີ່ນ້ອງເອີຍ. ໂອ້ ໂພດໂພເນາະ ເນາະ ໃຈເຢັນ ໃຈເຢັນ ໄລ່ຄູ່ຄົນ ໄລ່ຄູ່ຄົນ ຍັງເຫຼືອຫຼາຍເດີພີ່ນ້ອງ ຍັງເຫຼືອຫຼາຍ. ໂດຍ ໂດຍ ໂອ້ ເນາະ ມີແຕ່ພີ່ນ້ອງບ້ານໂຄກເດີພີ່ນ້ອງເອີຍເນາະ. ອູ້ ເລື່ອງຄົນລຳ ໂພດໂພ ຍາດກັນ ໄດ້ກິນທຸກຄົນເລີຍພີ່ນ້ອງເອີຍເນາະ. ເດ້ ທາງນີ້ກໍຄືທາງລຸງເພີ່ມເນາະ ພີ່ນ້ອງເນາະ ກະທາງລຸງເພີ່ມກໍໄດ້ແຈກເຂົ້າ ເຂົ້າພະໂລ້ເນາະ ພີ່ນ້ອງເນາະ. ໂອ້ ໂດຍ. ຕໍ່ຄິວເນາະ. ໂດຍ ແຈກເຂົ້າ ແຕ່ເພິ່ນຕ້ອງໃຫ້ຕໍ່ຄິວເລີຍພີ່ນ້ອງເອີຍ. ໂດຍ ດຽວກ່ອນ ເວົ້າຫຼາຍບັດໜ້າເຈົ້າເອົາໄມ້ເດີ ເດີ ເອົາໄມ້ເດີບັດໜ້າເດີ ເພາະວ່າບໍ່ເປັນລະກົດລະບຽບໄດ້ນີ້ເດ້. ແມ່ນ ໄລ່ຄູ່ຄົນ ພໍ່ແມ່ພີ່ນ້ອງ ໄລ່ຄູ່ຄົນເນາະ ແຕ່ເຮັດເປັນລະບຽບເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂດຍ ລໍຄິວເດີ ພໍ່ແມ່ພີ່ນ້ອງ ລໍຄິວເດີ. ເຂົາຂາຍໄລ່ແລ້ວກໍຍ່າງອອກມາເລີຍລູກ ຍ່າງອອກມາ. ໂດຍ ຍ່າງມາ ຍ່າງມາ. ໂດຍ ໂດຍ ໄປຂ້າງຫຼັງເລີຍເນາະ ໄປຂ້າງຫຼັງ ຖ້າໄລ່ຕາມຄິວເນາະ ພີ່ນ້ອງເນາະ. ຖ້າໄລ່ແລ້ວກໍຍ່າງອອກມາທາງນອກເລີຍລູກ ຍ່າງອອກມາເລີຍ. ໂດຍ ໂດຍ ຍ່າງອອກເລີຍລູກ ຍ່າງ ຍ່າງ ຖ້າໄລ່ແລ້ວຍ່າງອອກລູກ. ໂດຍ ໂດຍ ນັ້ນແຫຼະ. ໂດຍ ທາງນີ້ກໍຄືທາງຄົນແຈກເນາະ ພີ່ນ້ອງເນາະ. ໂອ້ ຕັກນຳບໍ່ທັນເລີຍ ພີ່ນ້ອງເອີຍເນາະ. ຍອດເລີຍ ພີ່ນ້ອງເອີຍ. ອາດຈະທາງບໍ່ເຊຍເພິ່ນຈັກເພິ່ນແຈກເນາະ ພີ່ນ້ອງເນາະ. ທາງສາວໄລກໍບໍ່ໄດ້ໄປເບິ່ງເລີຍ ພີ່ນ້ອງເອີຍ ເພາະວ່າສາວໄລກໍເຂົ້າບໍ່ໄດ້ ພີ່ນ້ອງເນາະ ຢູ່ຂ້າງຫຼັງ. ວເນາະ ພີ່ນ້ອງ. ໂອ້ ພີ່ນ້ອງ ກະໃຫ້ເຂົ້າເປັນແຖວ ແລ້ວກະພໍໄດ້ຮັບຂອງ ແລ້ວກະອອກມາທາງນີ້ເນາະ ພີ່ນ້ອງເນາະ. ໂອ້ ໂອ້ຍເນາະ ເພິ່ນກະເຮັດເປັນນ້ຳລັບຄັກແນ່ ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີ ທາງບ່າວຕຽງເນາະ ກະສະບາຍດີເພິ່ນກ່ອນເນາະ ກະເພາະວ່າເພິ່ນຍາກວຽກນີ້ເນາະ ພີ່ນ້ອງເນາະ. ໂອ້ ເພິ່ນເຮັດຈັດຄັກຈັດແນ່ໂຕນີ້ເນາະ ເຮັດຈັດເຕັມເລີຍ. ໂດຍ ຕ້ອງຕໍ່ຄິວເນາະ ແຕ່ວ່າຕໍ່ຄິວທາງນີ້ກະຕໍ່ບໍ່ໄຫວເດີ ໝຸ່ນເຂົ້ານຳຢູ່. ໂດຍ ກະບໍ່ຕາມຄິວປານໃດ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກະຄືທາງໂຮງທານຂອງບ່າວຕຽງເດີ ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ສາວໄລຂໍຕົວປິດຄລິບກ່ອນເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ແລະກົດຕິດຕາມສາວໄລ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ສາວໄລກະຊິກ່າວຄຳວ່າສະບາຍດີ.